ໃນວັນທີ 11 ກຸມພາທີ່ຜ່ານມານີ້, ເຊິ່ງເປັນວັນມາຄະບູຊາ, ເປັນວັນທີ່ມີຄວາມໝາຍສຳຄັນອີກວັນໜຶ່ງໃນທາງພຸດທະສາສະໜາ. ດັ່ງນັ້ນ, ບັນດາການນຳພັກລັດ ແລະ ຊາວນະຄອນຫຼວງວຽງຈັນ ຈຳນວນຫຼາຍພັນຄົນ ໄດ້ຮ່ວມພິທີຕັກບາດຢູ່ທີ່ເດີ່ນພະທາດຫຼວງວຽງຈັນ ແລະ ຕ້ອນຮັບຂະບວນກອງຜ້າປ່າສາມັກຄີຈາກປະເທດໄທ ເພື່ອມາປະກອບສ່ວນສົມທົບທຶນເຂົ້າໃນການບູລະນະປະຕິສັງຂອນພະທາດຫຼວງວຽງຈັນ. ເລີ່ມຕົ້ນພິທີ, ທ່ານ ສິນລະວົງ ຄຸດໄພທູນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ຈູດທຽນໄຊເພື່ອບູຊາພະລັດຕະນະໄຕ ແລະ ຕີຄ້ອງເກົ້າບາດ. ຈາກນັ້ນ, ທ່ານ ໂນດອຸດົມ ແຕ້ພານິດ ຜູ້ນຳພາຂະບວນກອງຜ້າປ່າສາມັກຄີຈາກປະເທດໄທ ໄດ້ກ່າວຈຸດປະສົງຂອງການນຳຜ້າປ່າມາໃນຄັ້ງນີ້ ເພື່ອເປັນການສົມທົບທຶນໃຫ້ແກ່ການບູລະນະປະຕິສັງຂອນພະທາດຫຼວງວຽງຈັນ, ເຊິ່ງມີເງິນຈຳນວນ 530,000 ບາດ ແລະ ຄຳ 75 ບາດ ແລະ ຄັ້ງນີ້ເປັນຄັ້ງທີສອງ ຈາກປີທຳອິດທີ່ເຄີຍມາຖວາຍໃນປີ 2016 ມີເງິນຈຳນວນ 2 ລ້ານບາດ. ຈາກນັ້ນພິທີທາງສາສະໜາກໍໄດ້ເລີ່ມຕົ້ນດ້ວຍການໄຫວ້ພະຮັບສິນ ແລະ ຖວາຍພັດຕາຫານ, ຕໍ່ດ້ວຍພິທີຕັກບາດແດ່ພະສົງ 1,500 ອົງ, ເຊິ່ງນຳພາໂດຍພະອາຈານ ເວດ ເສມາໄນ ຮອງປະທານອົງການພຸດທະສາສະໜາສຳພັນລາວ, ມີພະສົງສາມະເນນຈາກປະເທດລາວ ແລະ ໄທ ຮ່ວມບິນທະບາດ 1,500 ອົງ. ສຳລັບພຸດທະສາສະນິກະຊົນທີ່ເຂົ້າຮ່ວມພິທີຕັກບາດໃນຄັ້ງນີ້ ແມ່ນມີຈຳນວນຫຼາຍເປັນພິເສດ, ເຊິ່ງສະແດງເຖິງຄວາມເຫຼື້ອມໃສສັດທາໃນທາງພຸດທະສາສະໜາ ທີ່ເຄີຍສືບທອດປະຕິບັດກັນມາຢ່າງບໍ່ຂາດໃນແຕ່ລະປີ. ວັນມາຄະບູຊາແມ່ນເປັນວັນທີ່ມີຄວາມໝາຍສຳຄັນອີກວັນໜຶ່ງທາງພຸດທະສາສະໜາ, ເຊິ່ງເປັນວັນທີ່ພະສົງຈາກທົ່ວສາລະທິດຈຳນວນ 1,250 ອົງ ໄດ້ມາສັກກາລະບູຊາພະສຳມາສຳພຸດທະເຈົ້າໃນວັນດຽວກັນ ໂດຍບໍ່ໄດ້ນັດໝາຍໄວ້ລ່ວງໜ້າ.